ໂດຍຕອບສະໜອງຕາມຄຳເຊີນຂອງສະຫາຍພົນເອກ ໂຕເລິ້ມ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ລັດຖະມົນຕີກະຊວງຕຳຫຼວດຫວຽດນາມ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ນຳໂດຍທ່ານພົນໂທ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກປະຊາຊົນປະຕິວັດລາວ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມສັນທະວາໄມຕີ ສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ເພື່ອເຂົ້າຮ່ວມກອງປະຊຸມສອງຝ່າຍປະຈຳປີ 2019 ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງຕຳຫຼວດຫວຽດນາມ ໃນວັນທີ 19 ຫາວັນທີ 21 ກຸມພາ 2019. ຈຸດປະສົງໃນການເດີນທາງຢ້ຽມຢາມໃນຄັ້ງນີ້ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມເວົ້າລວມ, ເວົ້າສະເພາະລະຫວ່າງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແລະ ກຳລັງຕຳຫຼວດປະຊາຊົນຫວຽດນາມ ໃຫ້ນັບມື້ນັບແໜ້ນແກ່ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນການເດີນທາງໄປຮ່ວມກອງປະຊຸມໃນຄັ້ງນີ້, ນອກຈາກຄະນະໄດ້ເຂົ້າຮ່ວມກອງປະຊຸມວ່າດ້ວຍການຮ່ວມມືສອງຝ່າຍປະຈຳປີ ແລະ ເຊັນບົດບັນທຶກແຜນການຈັດຕັ້ງປະຕິບັດສັນຍາຮ່ວມມືປະຈຳປີ 2019 ລະຫວ່າງສອງກະຊວງແລ້ວ, ຍັງໄດ້ມີພິທີເຊັນສັນຍາຮ່ວມມືລະຫວ່າງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການຕຳຫຼວດນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກ. ຈາກນັ້ນຍັງໄດ້ມີພິທີປະດັບຫຼຽນໄຊ, ຫຼຽນກາຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ຍ້ອງຍໍໃຫ້ແກ່ກົມກອງລວມໝູ່ ນາຍ ແລະ ພົນຕຳຫຼວດ ກະຊວງຕຳຫຼວດຫວຽດນາມ ເນື່ອງໃນໂອກາດປີສາມັກຄີມິດຕະພາບລາວ-ຫວຽດນາມ 2017 ຍ້ອງຍໍຜົນງານໃນການຄົ້ນຄວ້າຮຽບຮຽງໂຄງການນັກຮຽນກຳລັງປ້ອງກັນຄວາມສະຫງົບລາວ ຢູ່ໂຮງຮຽນ 1275 ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຍ້ອງຍໍຜົນງານຄະນະນຳ ແລະ ພະນັກງານອົງການຜູ້ຕາງໜ້າກະຊວງຕຳຫຼວດຫວຽດນາມ ທີ່ສຳເລັດໜ້າທີ່ປະຈຳການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຍ້ອງຍໍຜົນງານການຊ່ວຍເຫຼືອກວດພະຍາດ ແລະ ມອບຢາປິ່ນປົວພະຍາດໃຫ້ກະຊວງປ້ອງກັນຄວາມສະຫງົບລາວ. ພາຍຫຼັງສຳເລັດກອງປະຊຸມ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ໄດ້ເຂົ້າຢ້ຽມຄຳນັບທ່ານ ຫງວຽນ ຟູຈ້ອງ ເລຂາທິການໃຫຍ່ພັກຄອມມູນິດຫວຽດນາມ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍທ່ານ ທອງສະຫວັນ ພົມວິຫານ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມຢ້ຽມຄຳນັບ. ທ່ານ ພົນໂທ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕາງໜ້າຄະນະ ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມຮັກແພງສາມັກຄີອັນສະໜິດສະໜົມຈາກການນຳພັກລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ມາເຖິງທ່ານປະທານປະເທດ ພ້ອມດ້ວຍການນຳພັກລັດ ແລະ ປະຊາຊົນຫວຽດນາມ ແລະ ໄດ້ລາຍງານຈຸດປະສົງໃນການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ທ່ານປະທານປະເທດໄດ້ຮັບຊາບ. ຈາກນັ້ນທ່ານປະທານປະເທດກໍໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍຕໍ່ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ທີ່ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງທ່ານໄດ້ຕີລາຄາສູງຕໍ່ຜົນງານການພົວພັນຮ່ວມມືລະຫວ່າງສອງກະຊວງໃນໄລຍະທີ່ຜ່ານມາ ແລະ ໄດ້ເນັ້ນໜັກໃຫ້ສອງກຳລັງສືບຕໍ່ເສີມຂະຫຍາຍສາຍພົວພັນທີ່ເປັນມູນເຊື້ອອັນດີງາມລະຫວ່າງລາວ-ຫວຽດນາມໃຫ້ໝັ້ນຄົງທະນົງແກ່ນ ແລະ ສືບຕໍ່ຮັດແໜ້ນສາຍພົວພັນແບບພິເສດ, ການຮ່ວມມືຮອບດ້ານໃຫ້ເລິກເຊິ່ງກວ້າງຂວາງ, ສຸມໃສ່ພັດທະນາສອງກຳລັງໃຫ້ເຕີບໃຫຍ່ເຂັ້ມແຂງ, ຮັບປະກັນໃຫ້ສອງປະເທດລາວ-ຫວຽດນາມມີຄວາມສະຫງົບປອດໄພ, ປະຊາຊົນສອງຊາດໄປມາຫາສູ່ກັນຢ່າງສະດວກສະບາຍ, ສ້າງຄວາມເຂັ້ມແຂງໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ພາຍຫຼັງສຳເລັດການຢ້ຽມຢາມສັນທະວະໄມຕີຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ໃນຕອນເຊົ້າວັນທີ 21 ກຸມພາ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ໄດ້ເດີນທາງກັບນະຄອນຫຼວງວຽງຈັນດ້ວຍຄວາມສະຫວັດດີພາບ.